ນີ້ແມ່ນເມືອງລາວຂອງເຮົາ. ແຜນທີ່ເມືອງລາວຂອງເຮົາ ສະແດງອານາເຂດຂອງປະເທດ ສວຍງາມປານວ່າຜູ້ວາດພາບນັ້ນຫຼຽວລົງມາຈາກສະຫວັນ. ທາງເໜືອຕິດແດນຈີນ, ທາງຕາເວັນອອກ ສາຍພູແດນແກ້ວ ເປັນເຂດແດນຕິດກັບຫວຽດນາມເໜືອ ແລະ ຫວຽດນາມໃຕ້. ທາງໃຕ້ ແດນຂອງເຮົາຕໍ່ກັບປະເທດຂະເໝນ. ທາງຕາເວັນຕົກ ແລະ ຕາເວັນຕົກສຽງເໜືອ ເຮົາຮ່ວມແມ່ນ້ຳຂອງອັນກວ້າງໃຫຍ່ກັບໄທ ແລະ ພະມ້າ. ເມືອງລາວກຳລັງຢູ່ໃນໄລຍະພັດທະນາ ທີ່ຕ້ອງຕໍ່ສູ້ເພື່ອດຳລົງຢູ່ໃນໂລກ, ຕໍ່ສູ້ກັບທຳມະຊາດ ແລະ ການລຸກລານຂອງສັດຕູທາງການເມືອງ. ຂໍຈົ່ງເບິ່ງປະເທດຂອງເຮົາດ້ວຍກັນຕໍ່ໄປ. ກ່ອນອື່ນ ຂໍພາທ່ານໄປຍັງເມືອງຫ້ວຍຊາຍ, ສູນກາງຄ້າຂາຍທາງທິດຕາເວັນຕົກສຸດສຽງເໜືອຂອງປະເທດເຮົາ. ພູທີ່ປົກຄຸມດ້ວຍໝອກໃນເຂດຈີນ ແລະ ພະມ້າ ທີ່ເຫັນຢູ່ໄກພຸ້ນ ເປັນຕົ້ນແມ່ນ້ຳຂອງທີ່ໄຫຼຜ່ານຫ້ວຍຊາຍ. ແມ່ນ້ຳຂອງໄຫຼລົງສູ່ໃຕ້ ແລ້ວໂງ່ງໄປທາງຕາເວັນອອກ ຜ່ານພູ ແລະ ດອຍທີ່ສູງລ້ຳ ຊຶ່ງເປັນບ່ອນຢູ່ຂອງຄົນລາວຊາວເຂົາ. ຕໍ່ຈາກນັ້ນຈຶ່ງຫັກງໍລົງຜ່ານນະຄອນຫຼວງພະບາງ. ແມ່ນ້ຳ ແລະ ເສັ້ນທາງຫຼາຍສາຍມາພົບກັນທີ່ນີ້ ເພື່ອນຳເອົາພະບໍລົມມະໂພທິສົມພານຂອງພະເຈົ້າມະຫາຊີວິດແຜ່ໄປທົ່ວປະເທດ. ຍອດພູສີເປັນທີ່ຕັ້ງຂອງພະທາດຈອມສີ, ພະລາຊະວັງ ອັນເປັນສັນຍະລັກຂອງຄວາມເປັນນ້ຳໜຶ່ງໃຈດຽວຂອງຊາດ ພາຍໃຕ້ຮົ່ມພະສີລັດຕະນະໄຕ. ຫຼວງພະບາງ, ນະຄອນທີ່ປະທັບຂອງພະເຈົ້າມະຫາຊີວິດ, ນະຄອນທີ່ເຕັມໄປດ້ວຍຮີດຄອງປະເພນີ ອັນເປັນສັນຍະລັກຂອງຊາດຂອງເຮົາ. ປະເພນີ, ການແຫ່ ແລະ ການຟ້ອນຂອງລາວ ເມື່ອຮອດບຸນປີໃໝ່. ແລະ ການກະທຳບຸນດ້ວຍຈິດໃຈຜ່ອງໃສ ທີ່ວັດເກົ່າແກ່ ຊຶ່ງເປັນທີ່ປະທັບຂອງສົມເດັດພະສັງຄະລາດ. ວັດຊຽງທອງ ເປັນວັດເກົ່າແກ່ 200 ກວ່າປີ. ວັດໃຫຍ່ໆນັ້ນບໍ່ແມ່ນເປັນທີ່ເຄົາລົບບູຊາຢ່າງດຽວ, ແຕ່ຍັງເປັນສະຖານທີ່ຈົບງາມ ແລະ ຈ່ອງດຶງຄວາມສາມັກຄີໃນຊາດຂອງເຮົາໄດ້ຢ່າງເລິກເຊິ່ງນຳອີກ. ໂຮງການແຂວງເປັນສູນກາງບໍລິຫານງານໃນແຂວງ. ຫຼວງພະບາງເປັນສູນກາງການຄ້າ ແລະ ການປົກຄອງທີ່ແຜ່ກວ້າງໄປເຖິງຊາວເຂົາທາງພາກເໜືອຮອດພາກຕາເວັນຕົກ, ຮວມທັງສອງແຄມແມ່ນ້ຳຂອງ. ທາງຕາເວັນອອກສຽງໃຕ້ຂອງຫຼວງພະບາງ ເປັນເຂດແດນດ້ານໃຕ້ ແລະ ດ້ານຕາເວັນຕົກຂອງທົ່ງໄຫຫີນ. ນະທີ່ນີ້, ພີ່ນ້ອງຄົນລາວ ຊຶ່ງແຕ່ກ່ອນຢູ່ຢ່າງໂດດດ່ຽວ, ປັດຈຸບັນເຂົາເຈົ້າກຳລັງຮ່ວມມືກັບເພື່ອນຮ່ວມຊາດ ປ້ອງກັນປະເທດຢ່າງອາດຫານ. ທະຫານຫານເຮົາຕັ້ງຄ້າຍຢູ່ເທິງພູ, ໄດ້ພິສູດໃຫ້ເຫັນຊຸມື້ວ່າ ຜູ້ລຸກລານທີ່ມາຈາກທາງເໜືອນັ້ນ ຈະບໍ່ມີທາງເອົາໄຊຊະນະຄົນລາວທີ່ຍຶດໝັ້ນໃນເສລີພາບໄດ້ເລີຍ. ໃກ້ໆນີ້ແມ່ນຊຳທອງ ເປັນທີ່ວ່າການແຂວງຊຳຊາຂອງແຂວງຊຽງຂວາງ ແລະ ແຂວງຫົວພັນ ແລະ ເປັນທີ່ຕໍ່ຕ້ານຜູ້ມາລຸກລານ ພາຍໃຕ້ການອາລັກຂາຂອງທະຫານຫານຂອງຊາດ. ເມືອງນີ້ຈະເລີນກ້າວໜ້າໄປຢູ່ທຸກໆວັນ. ຂ້າລາຊະການຂອງລັດຖະບານ ຮັບໃຊ້ເພື່ອສະໜອງຄວາມຕ້ອງການຂອງລາຊະດອນໃນພາກຕາເວັນອອກສຽງເໜືອ. ເຮົາໄດ້ສ້າງໂຮງຮຽນໃຫ້ລູກຫຼານຂອງເຮົາໄດ້ຮ່ຳຮຽນ ແລະ ໂຮງໝໍເພື່ອປິ່ນປົວຄົນເຈັບຄົນປ່ວຍ. ພະບາດສົມເດັດພະເຈົ້າມະຫາຊີວິດ ແລະ ພະອັກຄະມະເຫສີ ສະເດັດຊຳທອງ ເພື່ອທອດພະເນດຄວາມຈະເລີນກ້າວໜ້າຂອງຂົງເຂດນີ້ດ້ວຍພະອົງເອງ, ເພື່ອຊົງຮັບຮູ້ຄວາມຈົງຮັກພັກດີຂອງໄພ່ຟ້າປະຊາກອນ ແລະ ຊົງຢ້ຽມຢາມເຂົາເຈົ້າ. ລົງມາທາງໃຕ້ ຫາຜາທໍ່ໜໍ່ຄຳທີ່ເມືອງວັງວຽງ. ຈາກພູບຽງ ແລ້ວມາສູ່ທົ່ງນາອັນກວ້າງໃຫຍ່ ຈົນຮອດແມ່ນ້ຳຂອງ. ເບື້ອງໜ້າພຸ້ນແມ່ນວຽງຈັນ ເມືອງເອກຂອງລາວ. ວຽງຈັນ ຢູ່ແຄມນ້ຳຂອງ ບ່ອນນ້ຳໂຄ້ງ ມີພົນລະເມືອງຫຼາຍກວ່າ 150,000 ຄົນ. ວຽງຈັນກຳລັງຢູ່ໃນລະຫວ່າງການຂະຫຍາຍຕົວຢ່າງໜ້າອັດສະຈັນ. ເບິ່ງໄປທາງໃດມີແຕ່ການປັບປຸງ ແລະ ສ້າງສາໃຫ້ທັນສະໄໝ. ສະພາແຫ່ງຊາດ ເປັນບ່ອນພິຈາລະນາ ແລະ ຮັບຮອງກົດໝາຍ. ທີ່ນີ້ເປັນບ່ອນກຳນົດງົບປະມານ ແລະ ອາກອນ ແລ້ວແບ່ງປັນເປັນຄ່າໃຊ້ຈ່າຍຂອງກະຊວງ ແລະ ກົມຕ່າງໆ ເພື່ອສ້າງສາປະໂຫຍດສ່ວນລວມ. ນະຄອນວຽງຈັນ ເປັນສູນກາງການຕິດຕໍ່ກັບຕ່າງປະເທດ. ເອກອັກຄະລັດຖະທູດຈາກປະເທດຕ່າງໆ ມາປະຈຳຢູ່ທີ່ນີ້ ໃນຖານະຜູ້ຕາງໜ້າປະເທດຂອງເຂົາເຈົ້າ ເພື່ອລາຍງານແນວນະໂຍບາຍຂອງພະລາຊະອານາຈັກລາວໄປຍັງປະເທດຂອງໃຜລາວ. ນະຄອນວຽງຈັນກຳລັງຈະເລີນຢ່າງບໍ່ຢຸດຢັ້ງ, ເປັນການຊຸກຍູ້ຈິດໃຈປະຊາຊົນລາວໃຫ້ດຸໝັ່ນສ້າງສາຕື່ມຂຶ້ນ. ແຄມນ້ຳຂອງ ທາງຕາເວັນອອກຂອງວຽງຈັນ ເປັນທີ່ຕັ້ງເມືອງປາກຊັນ ຊຶ່ງເປັນເມືອງທີ່ກຳລັງກ້າວໜ້າ. ຖະໜົນຫົນທາງໃໝ່ໆຫຼາຍເສັ້ນມາພົບກັນທີ່ນີ້. ຈຶ່ງເຮັດໃຫ້ເມືອງເອກຂອງແຂວງບໍລິຄັນມີຄວາມສຳຄັນຫຼາຍຂຶ້ນ. ລ່ອງຕາມແມ່ນ້ຳຂອງລົງໃຕ້ 156 ກິໂລແມັດ ກໍຮອດທ່າແຂກ ເມືອງເອກຂອງແຂວງຄຳມ່ວນ. ຜູ້ລີ້ໄພຫຼາຍພັນຄົນ ທີ່ປະສົບໄພສົງຄາມຈາກການສູ້ຮົບທາງຕາເວັນອອກ ໄດ້ມາເພີ່ມພົນລະເມືອງຂອງເຂດນີ້. ລ່ອງເຮືອຕໍ່ໄປໃຕ້ອີກມື້ໜຶ່ງ ກໍຮອດສະຫວັນນະເຂດ. ສະຫວັນນະເຂດເປັນເມືອງໃຫຍ່ ເປັນທີສອງຂອງລາຊະອານາຈັກລາວ ແລະ ເປັນເມືອງທີ່ມີການຕິດຕໍ່ຄ້າຂາຍທາງນ້ຳຫຼາຍທີ່ສຸດ. ເມື່ອປີ 1879 ສະຫວັນນະເຂດເປັນແຕ່ພຽງດິນແດນທີ່ອຸດົມດ້ວຍຫີນ ແລະ ຊາຍສຳລັບການກໍ່ສ້າງ ແລະ ເປັນບ່ອນພັກເຊົາຂອງເຮືອທີ່ຂຶ້ນລ່ອງຕາມແມ່ຂອງ. ປັດຈຸບັນ ສະຫວັນນະເຂດມີພົນລະເມືອງເຖິງ 40 ພັນ ແລະ ເປັນສູນກາງການຄ້າໃນພາກກາງຂອງລາວ. ມີຕຶກໃຫຍ່ຫຼາຍແຫ່ງ, ຕຶກເກົ່າກໍສ້ອມແປງໃຫ້ຈົບງາມ, ຖະໜົນຫົນທາງກໍປັບປຸງໃຫ້ດີຂຶ້ນ ແລະ ສ້າງຂົວອີກຫຼາຍແຫ່ງ. ມີໂຮງຮຽນສ້າງໃໝ່ອີກຫຼາຍບ່ອນ. ປະຊາຊົນເມືອງສະຫວັນນະເຂດດຸໝັ່ນປະກອບອາຊີບ ເພື່ອຍົກຖານະຂອງຕົນ ແລະ ເພື່ອໃຫ້ລູກຫຼານໄດ້ຢູ່ຢ່າງສະບາຍ. ທຸກສິ່ງທຸກຢ່າງເປັນຫຼັກປະກັນໄດ້ວ່າ ອະນາຄົດຈະຮຸ່ງເຮືອງເຫຼືອງເລີດ. ລ່ອງຕໍ່ລົງໄປທາງໃຕ້, ແມ່ນ້ຳຂອງໄຫຼຊ້າລົງ ແລະ ເປັນຕົມຫຼາຍ, ຈຶ່ງເໝາະສຳລັບການປູກຝັງ. ປາກເຊ, ເມືອງປາກເຊຈຶ່ງມີລຳເຊໂດນໄຫຼຜ່າກາງນີ້ ເປັນສູນກາງຄວາມຈະເລີນຂອງພາກໃຕ້. ສິນຄ້າຕ່າງໆ ຜ່ານເຂົ້າປາກເຊໄປສູ່ເຂດໃນ ແລະ ຂົງເຂດເຫຼົ່ານັ້ນກໍສົ່ງເຂົ້າມາຂາຍທີ່ປາກເຊ ເພື່ອແລກປ່ຽນເຄື່ອງຂອງໃຊ້ທີ່ຈຳເປັນ ແລະ ເຄື່ອງຂອງທີ່ເຂົາເຈົ້າຕ້ອງການ. ສາຍການບິນຕ່າງປະເທດທີ່ມາຈາກໄຊງ່ອນ ລົງຈອດທີ່ປາກເຊສະເໝີ. ນອກຈາກຈະນຳຄົນໂດຍສານມາແລ້ວ, ຍັງນຳຂ່າວຈາກໂລກມາດ້ວຍ. ມີປະຊາຊົນ ແລະ ສິນຄ້າຂຶ້ນລົງທຸກເທື່ອ. ປາກເຊເປັນແຫຼ່ງການຄ້າ ແລະ ການມ່ວນຊື່ນ, ຈຶ່ງມີສິ່ງທີ່ຖືກໃຈ ບໍ່ຢ່າງໃດກໍຢ່າງໜຶ່ງສຳລັບທຸກໆຄົນ. ມີສິ່ງແປກຕາສຳລັບຜູ້ໄປທ່ອງທ່ຽວ, ມີຕະຫຼາດການຄ້າສຳລັບພໍ່ຄ້າຊາວຂາຍ, ມີໂຮງຮຽນສຳລັບເດັກນ້ອຍ ແລະ ມີຄວາມຈະເລີນກ້າວໜ້າເປັນທີ່ພໍໃຈຂອງທຸກໆຄົນ. ສິ່ງເຫຼົ່ານີ້ເອງ ເຮັດໃຫ້ປາກເຊເປັນສູນກາງການກະສິກຳຂອງພາກໃຕ້. ຖັດປາກເຊໄປທາງເໜືອ, ນ້ຳເຊລະບຳກຳລັງຈະກາຍເປັນກຳລັງກະແສໄຟຟ້າ ແລະ ແຈກນ້ຳສະອາດລຳລຽງເມືອງປາກເຊ. ການສ້າງສາອັນລຳບາກນີ້ ແມ່ນຜົນງານຂອງກຳມະກອນຜູ້ອາດຫານຂອງເຮົາ ທີ່ໄດ້ບາກບັ່ນຈົນສຳເລັດຜົນ. ຕໍ່ລົງໄປທາງໃຕ້ບໍ່ເທົ່າໃດກິໂລແມັດ ແມ່ນຈຳປາສັກ ຜູ້ຮັກສາສົມບັດໂບລານປະຈຳຊາດ. ສົມບັດນັ້ນຄື ກົດຢູ່ທົ່ວໂລກວ່າ ເປັນຫຼັກຖານຄວາມຈະເລີນທາງດ້ານວັດທະນະທຳໃນສະໄໝໂບລານ. ປັດຈຸບັນ ເມື່ອເຮົາມອງຂ້າງໜ້າ, ບໍ່ແມ່ນມອງກັບຫຼັງ, ເຮົາຈະເຫັນຄວາມຈະເລີນແບບໃໝ່, ນັ້ນກໍຄືການພັດທະນາສ້າງສາບ້ານເມືອງຂອງເຮົາ. ຫຼຽວໄປທາງຂອບຟ້າທາງຕາເວັນອອກຂອງປາກເຊ, ເຮົາຈະເຫັນພູພຽງດົງບໍລະເວນທີ່ສູງຫຼາຍກວ່າ 1000 ແມັດ. ດິນແຫ່ງນີ້ອຸດົມສົມບູນໄປດ້ວຍນ້ຳຫ້ວຍ ແລະ ນ້ຳຕົກຕາດ. ສະໄໝກ່ອນ ດົງບໍລະເວນຄົນເຂົ້າໄປບໍ່ເຖິງ ແລະ ເປັນບ່ອນທີ່ຕ້ອງຫ້າມ. ຄົງມີແຕ່ສັດປ່ານານາຊະນິດ, ບ້ານເມືອງຫ່າງໆກັນ. ດົງບໍລະເວນເປັນດົງທີ່ຈົບງາມ ແລະ ເໝາະສຳລັບການປູກຝັງທີ່ສຸດໃນເມືອງລາວຂອງເຮົາ. ທຸກມື້ນີ້ ມີຖະໜົນຫົນທາງຫຼາຍເສັ້ນຂຶ້ນສູ່ເທິງພູ ແລະ ລາຊະດອນຫຼາຍຄົນກໍໄດ້ພາກັນຂຶ້ນໄປສ້າງສາໄຮ່ນາຮົ້ວສວນ ຢູ່ໃນບໍລິເວນອັນອຸດົມສົມບູນແຫ່ງນີ້. ໝາກໄມ້ກໍປູກໄດ້ດີເຊັ່ນດຽວກັນກັບກາເຟ, ໃບຊາ ແລະ ຜັກແນວແປກໆ, ຊຶ່ງໄດ້ຖືກລຳລຽງມາຈຳໜ່າຍໃນຕະຫຼາດຂອງເຮົາເປັນປະຈຳ. ນີ້ແມ່ນປາກຊ່ອງ ໃຈກາງຂອງດົງບໍລະເວນ, ເປັນບ່ອນທີ່ມີຄົນໜາແໜ້ນທີ່ສຸດ, ແມ່ນສູນກາງການສຶກສາ, ການຄ້າ ແລະ ການປິ່ນປົວພະຍາດຂອງລາຊະດອນໃນເຂດພູພຽງ. ຂ້າມດົງບໍລະເວນໄປປະມານ 130 ກິໂລແມັດ, ຫົນທາງຈະຄ່ອຍລົງຫຼາຍກວ່າ 1000 ແມັດ ເມື່ອເຖິງພູເຂົ້າສູ່ເຂດທົ່ງນາ. ຕີນພູດົງບໍລະເວນແມ່ນອັດຕະປື, ເມືອງທີ່ຢູ່ທາງຕາເວັນອອກສຸດຂອງລາວ. ອັດຕະປືມີລຳເຊກອງຢູ່ອ້ອມ, ເປັນເມືອງທີ່ຕັ້ງໂຮງການແຂວງຂອງແຂວງອັດຕະປື, ຊຶ່ງມີພົນລະເມືອງ 90,000 ຄົນ. ແມ່ນ້ຳຂອງ ຊຶ່ງໄດ້ໄຫຼຜ່າຮ່ອມພູທາງເໜືອນັ້ນ, ບັດນີ້ຂະຫຍາຍກວ້າງອອກ ແລະ ກຳລັງໄຫຼຜ່ານທີ່ຮາບພຽງຂອງພາກໃຕ້. ເມື່ອຜ່ານດອນໂຂງ, ນ້ຳກໍປ່ຽນເປັນສີແດງເຂັ້ມ ແລະ ອຸ່ນ, ເພາະຢູ່ພາຍໃຕ້ແສງພະອາທິດຂອງແຫຼມທອງ, ຊຶ່ງມຸ່ງໜ້າສູ່ຫຼີ່ຜີ ແລະ ອອກຈາກອານາເຂດຂອງລາວ ເຂົ້າສູ່ກຳປູເຈຍ, ແດນດິນຂອງຊາວຂະເໝນ. ນີ້ແມ່ນເມືອງລາວຂອງເຮົາ, ມີທັງປ່າ ແລະ ດອຍ, ມີທັງທີ່ຮາບພຽງ ແລະ ອຸດົມສົມບູນ, ເປັນດິນແດນທີ່ຈົບງາມ ແລະ ເປັນຕາເບິ່ງທີ່ສຸດໃນເອເຊຍຕາເວັນອອກສຽງໃຕ້. ເມືອງລາວເປັນເມືອງຂອງເຮົາ, ເປັນມູນມໍລະດົກທີ່ເຮົາຕ້ອງດູແລຮັກສາ, ຕັ້ງຫຼັກທຳມາຫາກິນ ແລະ ປົກປັກຮັກສາເອົາໄວ້. ເມືອງຂອງເຮົາຮັກແພງຍິ່ງກວ່າຊີວິດ. ດ້ວຍເຫດນີ້, ປະຊາຊົນລາວທຸກຄົນຈຶ່ງຮ່ວມໃຈກັນຢ່າງໝັ້ນແກ່ນ ສະໜັບສະໜູນໂຄງການພັດທະນາປະເທດ, ເປັນໂຄງການທີ່ມຸ່ງໝາຍໃຫ້ລາວກ້າວໜ້າຂຶ້ນສູ່ຄວາມຈະເລີນ, ໃຫ້ມີທາງດີຫຼາຍສາຍ, ປູກຝັງໃຫ້ຫຼາຍກວ່າເກົ່າ, ປັບປຸງການສຶກສາ ແລະ ການສາທາລະນະສຸກ. ເຖິງວ່າຈະປະສົບຄວາມສຳເລັດໄປຫຼາຍແລ້ວກໍຕາມ, ແຕ່ກໍຍັງມີອີກຫຼາຍສິ່ງຫຼາຍຢ່າງທີ່ຈະຕ້ອງເຮັດ. ປ່າໃຫຍ່ດົງເລິກ ໄດ້ເປັນອຸປະສັກຂວາງກັ້ນ ບໍ່ໃຫ້ຜູ້ຄົນໄປມາຫາສູ່ກັນໄດ້ເປັນເວລາຫຼາຍຮ້ອຍປີມາ. ຍ້ອນພູມິປະເທດເປັນພູເຂົາປ່າດົງ, ການຕິດຕໍ່ລະຫວ່າງຄົນລາວຈາກພາກຕ່າງໆຈຶ່ງບໍ່ສະດວກ ແລະ ປິດບັງບໍ່ໃຫ້ເຮົາຮູ້ເຖິງຄວາມກວ້າງໃຫຍ່ຂອງດິນແດນຂອງເຮົາ, ຕະຫຼອດທັງຂ່າວຕ່າງໆຂອງປະເທດອື່ນ. ນັບເປັນເວລາຫຼາຍໆຮ້ອຍປີມາ, ເສັ້ນທາງສຳຄັນຂອງເຮົາມີຢູ່ແຕ່ທາງດຽວ ຄືແມ່ນ້ຳຂອງ. ທຸກຢ່າງກຳລັງປ່ຽນແປງໄປ, ມີການສ້າງຖະໜົນຫົນທາງໃນດິນແດນລາວເພີ່ມຂຶ້ນເລື້ອຍໆ. ການມີທາງຫຼາຍສາຍເປັນເຄື່ອງໝາຍຂອງຄວາມຈະເລີນ ແລະ ເປັນເສັ້ນທາງໃຫ້ຄົນລາວເຜົ່າຕ່າງໆ ໄດ້ມີໂອກາດໃກ້ຊິດກັນຫຼາຍຂຶ້ນ, ດັ່ງເຊັ່ນ ໄທລາວ, ລາວສູງ, ໄທດຳ, ໄທຢາບ, ໄທລື້ ແລະ ລາວເທິງ. ເຂົາເຈົ້າລ້ວນແຕ່ເປັນພົນລະເມືອງລາວ. ທຸກໆວັນ ຈັກສ້າງຖະໜົນຈະຕັດທາງເຂົ້າໄປໃນປ່າເລິກເລື້ອຍໆ ເພື່ອນຳຄວາມຈະເລີນກ້າວໜ້າໄປສູ່ປ່າຮົກດົງໜາ. ທາງໃໝ່ໆ ແລະ ທາງເດີມທີ່ປັບປຸງໃໝ່ ສຳເລັດໄປແລ້ວຫຼາຍຮ້ອຍຫຼັກ, ເປັນທາງລະຫວ່າງຫຼວງພະບາງຫາວຽງຈັນ ແລະ ວັງວຽງຫາຊຳທອງ, ຫຼວງພະບາງຫາໄຊຍະບູລີ, ວຽງຈັນຫາປາກຊັນ, ທ່າແຂກ, ສະຫວັນນະເຂດ ແລະ ປາກເຊ. ທາງລະຫວ່າງຄົງເຊໂດນໄປຫາສາລະວັນ, ຈາກຫົງສາໄປຫາແມ່ນ້ຳຂອງ, ຈາກປາກເຊໄປຫາປາກຊ່ອງ. ຄວາມຊຳນານຂອງນາຍຊ່າງລາວ ໄດ້ສ້າງທາງເຫຼົ່ານີ້ໃຫ້ເຫັນເປັນຈິງຂຶ້ນມາ. ຄວາມແຂງແຮງ ແລະ ຄວາມອົງອາດກ້າຫານ ເຮັດໃຫ້ເຂົາເຈົ້າສາມາດເບີກທາງຜ່ານປ່າ, ສ້າງຂົວຂ້າມນ້ຳເປັນຜົນສຳເລັດ. ອີກບໍ່ດົນ ທັງຄົນ ແລະ ລົດກໍຈະໄຕ່ຂົວຂ້າມນ້ຳ, ຈຶ່ງຈະເຫັນໄດ້ວ່າເຂົາເຈົ້າຈະເອົາຊະນະທຳມະຊາດໄດ້. ຮ່ອມພູ ຊຶ່ງແຕ່ກ່ອນມີແຕ່ສຽງບາດຍ່າງ, ດຽວນີ້ກຶກກ້ອງໄປດ້ວຍສຽງເຄື່ອງຈັກລົດບັນທຸກ ແລະ ລົດໂດຍສານ, ຊຶ່ງລາຊະດອນໄປມາຫາສູ່ກັນໄດ້ທົ່ວປະເທດ. ການສ້າງທາງນັ້ນ ພາໃຫ້ມີການຕິດຕໍ່ລະຫວ່າງເມືອງ ແລະ ບ້ານນອກ ແລະ ລາຊະດອນລະຫວ່າງແຂວງຕໍ່ແຂວງ. ເຂົ້າປາເປັນສິ່ງຈຳເປັນສຳລັບຊີວິດຂອງເຮົາ. ຄວາມສຳຄັນຂອງເຂົ້າໄດ້ຝັງແໜ້ນໃນຈິດໃຈຂອງເຮົາ. ເຮົາຢູ່ໄດ້ກໍຍ້ອນເຂົ້າ. ເຂົ້າຈຶ່ງເປັນຊີວິດຈິດໃຈຂອງເຮົາຢ່າງແທ້ຈິງ. ເມື່ອ 10 ປີກ່ອນ, ພໍ່ນາປູກເຂົ້າພໍກິນສຳລັບຄົວເຮືອນ ແລະ ສຳລັບລ້ຽງຄົນໃນເຮືອນ. ເຂົາເຈົ້າເຮັດນາໂດຍບໍ່ມີຜູ້ໃດມາກຸກກວນ, ມີອິດສະຫຼະພາບຢ່າງເຕັມທີ່ ແລະ ໄດ້ຜົນດີເປັນທີ່ພໍໃຈ. ສັດຕູຈາກທາງເໜືອເຫັນນາເຂົ້າເຮົາແລ້ວຄິດຢາກໄດ້. ສັດຕູ ຈຶ່ງລຸກລານເຂົ້າມາໃນລາວ, ສົ່ງທະຫານເຂົ້າມາກໍ່ກວນຄວາມສະຫງົບສຸກ ແລະ ມ້າງເພຄວາມສາມັກຄີຂອງພໍ່ນາ ແລະ ຍາດເອົາເຂົ້າໃນນາຂອງເຮົາ. ທະຫານຕ່າງດ້າວເຂົ້າມາກໍ່ກວນໃຫ້ວຸ່ນວາຍທົ່ວໄປ ແລະ ບັງຄັບໃຫ້ພໍ່ນາໜີຈາກບ້ານ. ແລ່ນແມ່ ແລ່ນແມ່ ແລ່ນໄວໆ ແລ່ນໄວໆ. ພະເຈົ້າມະຫາຊີວິດຊົງຮູ້ດີເຖິງພະຍັນຕະລາຍເຫຼົ່ານີ້. ພະອົງຊົງຢ້ານວ່າເຂົ້າປາອາຫານຈະຂາດເຂີນ, ຈຶ່ງໂຜດເກ້າໂຜດຂະໝ່ອມໃຫ້ທີ່ປຶກສາທັງຫຼາຍປະຊຸມກັນດ່ວນ. ແຜນການເພີ່ມຜົນຜະລິດເຂົ້າກໍໄດ້ຂະຫຍາຍອອກ. ລັດຖະບານໄດ້ເຊີນຊວນໃຫ້ລາຊະດອນເຮົາຊ່ວຍກັນເຮັດນາໃຫ້ຫຼາຍຂຶ້ນ ເພື່ອຊ່ວຍປະເທດຊາດຂອງເຮົາໃຫ້ພົ້ນຈາກຄວາມຂາດແຄນ. ພ້ອມກັນນັ້ນ ກໍອົບຮົມເຈົ້າໜ້າທີ່ກະສິກຳໃຫ້ມີຄວາມຊຳນານຫຼາຍຂຶ້ນອີກ ແລະ ປັບປຸງປ້ານນ້ຳໃຫ້ດີກວ່າເກົ່າ, ຍ້ອນວ່ານ້ຳມີຄວາມສຳຄັນໃນການເຮັດນາ. ຫຼັງຈາກປະຊາຊົນໄດ້ເບິ່ງໄດ້ຟັງແລ້ວ, ເຂົາເຈົ້າກໍຮ່ວມມືກັນປູກຝັງ ເພື່ອໃຫ້ໄດ້ຮັບຜົນຫຼາຍຂຶ້ນ. ພໍ່ນາສະໄໝກ່ອນຕ້ອງເພິ່ງແຕ່ຟ້າ ແລະ ຝົນ. ຕົກມາສະໄໝນີ້ ເຮົາສ້າງເຂື່ອນໃຫຍ່ ແລະ ນ້ອຍ, ປ້ານນ້ຳເອົາໄວ້ໃຊ້ ເມື່ອຟ້າຝົນຂາດເຂີນ. ອາໄສເຄື່ອງຈັກ ແລະ ວິທີການສະໄໝໃໝ່ ປະກອບກັບຄວາມຕື່ນຕົວຂອງປະຊາຊົນໃນການທຳມາຫາກິນ, ຈຶ່ງເປັນທີ່ແນ່ນອນວ່າອະນາຄົດຂອງເຮົາຈະຮຸ່ງເຮືອງ. ເຮົາຈຳເປັນຕ້ອງປະລະວິທີເດີມ, ນຳເອົາວິທີສະໄໝໃໝ່ມາໃຊ້ ເພື່ອຄວາມຮັ່ງມີສີສຸກຂອງເຮົາໃນອະນາຄົດ. ເຮົານຳເອົາວິທີໃຊ້ເຄື່ອງຈັກທີ່ປະເທດອື່ນໆໃນອາຊີໃຊ້ໄດ້ຜົນດີມາແລ້ວ ມາໃຊ້ໃນການປູກຝັງຂອງເຮົາ. ການເຮັດນາກຳລັງປ່ຽນແປງເຂົ້າຫາວິທີທີ່ທັນສະໄໝ, ການໃຊ້ເຂົ້າປູກແນວໃໝ່ ແລະ ການທົດລອງເຮັດແບບຕ່າງໆ ປະກອບກັບຄວາມເຕັມໃຈທີ່ຈະຮັບເອົາວິທີການເຫຼົ່ານີ້ ພາໃຫ້ເຮົາໄດ້ເຂົ້າຫຼາຍກວ່າເດີມອີກໜຶ່ງທົບ. ການປັບປຸງທາງດ້ານການປູກຝັງນີ້ຈະບໍ່ມີວັນສິ້ນສຸດ, ທົດລອງກັນໄປເລື້ອຍໆ. ເມື່ອພົບວິທີໃໝ່ດີກວ່າເກົ່າ ກໍປະລະວິທີເກົ່າໄປ. ເມື່ອເອົາວິທີການໃໝ່ມາໃຊ້ ຍ່ອມຈະພາໃຫ້ເກີດເທັກນິກໃໝ່ໆ ແລະ ການປ່ຽນແປງທາງສັງຄົມ ອັນເປັນການປ່ຽນໃບໜ້າຂອງລາວຂຶ້ນສູ່ຄວາມຈະເລີນ. ເມື່ອມີບົ້ງມີແມງມາກວນພືດຜົນ, ກໍມີທາງກຳຈັດມັນດ້ວຍອາວຸດແບບໃໝ່ ຄືຢາຂ້າແມງໄມ້. ກະສິກອນເມືອງລາວມີອາວຸດ ແລະ ເຄື່ອງມືທັນສະໄໝ ພ້ອມທີ່ຈະປູກຝັງໃຫ້ໄດ້ຜົນຢ່າງເຕັມສ່ວນ. ໃນອະນາຄົດ, ການປູກຝັງໃນເມືອງລາວຂອງເຮົາ ບໍ່ແມ່ນວ່າຈະໄດ້ຜົນດີແຕ່ເຂົ້າຢ່າງດຽວ. ການປູກຜັກ ແລະ ກາເຟທີ່ປາກຊ່ອງກໍໄດ້ຜົນດີຫຼາຍຂຶ້ນ. ໄດ້ທັງໝູດີ, ງົວດີ ແລະ ເປັດໄກ່ທີ່ອ້ວນດີກວ່າເກົ່າ. ຍິ່ງກວ່ານັ້ນ, ເຮົາຈະມີປາກິນຢ່າງລົ້ນເຫຼືອ, ຍ້ອນເຮົາມີສະລ້ຽງປາທີ່ຖືກຕ້ອງຕາມວິທີສະໄໝໃໝ່ຫຼາຍບ່ອນ, ມີເຂົ້າຫຼາຍ, ມີໝູພີ, ເປັດໄກ່ໂຕໃຫຍ່, ປາມີອຸດົມ. ສິ່ງເຫຼົ່ານີ້ເປັນຜົນຈາກການພັດທະນາກະສິກຳທີ່ກຳລັງດຳເນີນການຢູ່ທົ່ວທຸກແຫ່ງໃນເມືອງລາວ. ມີແຕ່ຄວາມຂະຫຍັນໝັ່ນພຽນກັບວຽກການ ແລະ ເພື່ອການສ້າງແປງເທົ່ານັ້ນ ຈຶ່ງຈະປະກັນຄວາມກ້າວໜ້າຂອງເຮົາ ແລະ ຂອງລູກຫຼານເຮົາໄດ້. ເພື່ອໃຫ້ບັນລຸເຖິງຜົນສຳເລັດເຫຼົ່ານີ້, ເຮົາຕ້ອງໃຫ້ມີສຸຂະພາບແຂງແຮງ. ພໍ່ນາທີ່ເຈັບໄຂ້ຍ່ອມບໍ່ມີແຮງໄຖນາ, ລູກສິດທີ່ເຈັບປ່ວຍເປັນພະຍາດຍ່ອມໄປຮຽນໜັງສືບໍ່ໄດ້. ຍ້ອນເຫດນີ້ ໃນປັດຈຸບັນ ລັດຖະບານຈຶ່ງຟ້າວຫາທາງຊີ້ແຈງໃຫ້ປະຊາຊົນຮູ້ເຖິງສາເຫດ ແລະ ຜົນທີ່ເກີດຍ້ອນພະຍາດຕ່າງໆ. ລັດຖະບານ ແລະ ເພື່ອນມິດໄດ້ຈັດຕຽງຄົນໄຂ້ໄວ້ຕາມໂຮງພະຍາບານ ແລະ ໂຮງໝໍທົ່ວປະເທດ ຈຳນວນ 1,800 ຕຽງ. ໃນແຕ່ລະປີ, ລັດຖະບານຂອງເຮົານຳເອົາວິຊາການແພດສະໄໝໃໝ່ ແລະ ຢາປົວພະຍາດທີ່ໄດ້ຜົນຢ່າງໜ້າອັດສະຈັນ ມາປິ່ນປົວປະຊາຊົນຫຼາຍກວ່າ 1 ລ້ານຄົນ. ຂະນະນີ້ເຮົາມີໝໍ 70 ຄົນ ແລະ ພະຍາບານກວ່າ 400 ຄົນ ທີ່ກຳລັງເຮັດວຽກຢ່າງເຕັມທີ່ ເພື່ອຊ່ວຍຄົນເຈັບປ່ວຍ ແລະ ແນະນຳປະຊາຊົນໃຫ້ຮູ້ຈັກລະວັງຕົວຂອງໃຜລາວ. ໂຮງພະຍາບານທີ່ສະອາດທັນສະໄໝ, ມີເຄື່ອງມືຄົບຖ້ວນທີ່ວັງວຽງ, ເປັນຕົວຢ່າງບ່ອນໜຶ່ງໃນການຂະຫຍາຍບໍລິການດ້ານໝໍໃຫ້ທົ່ວເຖິງປະຊາຊົນ. ບໍ່ແມ່ນເປັນແຕ່ພຽງທີ່ເພິ່ງບ່ອນສຸດທ້າຍ ເມື່ອຮັກສາດ້ວຍໝໍເປົ່າໝໍມົນບໍ່ເຊົາ. ໂຮງພະຍາບານຍັງເປັນສັນຍະລັກຂອງການປ້ອງກັນຄວາມເຈັບໄຂ້ ແລະ ພະຍາດ ກ່ອນທີ່ມັນຈະແຜ່ຜາຍຂະຫຍາຍອອກໄປ. ເຮົາຈຳເປັນຕ້ອງບຳລຸງຮັກສາຕົນຕົວໃຫ້ແຂງແຮງທັງຮ່າງກາຍ ແລະ ຈິດໃຈ ເພື່ອສ້າງເມືອງລາວໃຫ້ຈະເລີນກ້າວໜ້າຕໍ່ໄປ. ນາຍໝໍໃໝ່ລ້ວນແຕ່ແມ່ນຄົນລາວແທ້, ເກີດໃນເມືອງລາວ, ຮຽນໃນເມືອງລາວ ແລະ ກຳລັງສຶກສາວິຊາໝໍຈາກອາຈານທີ່ເປັນຄົນລາວ. ຜູ້ທີ່ຈະເປັນຫົວແຮງຊ່ອຍໝໍ ກໍແມ່ນນາງພະຍາບານເຫຼົ່ານີ້. ເຂົາເຈົ້າອາຍຸຍັງນ້ອຍ, ມີແນວຄວາມຄິດສະໄໝໃໝ່, ຫາທາງປັບປຸງຕົນເອງໃຫ້ເໝາະສົມກັບອະນາຄົດ, ຊຶ່ງບໍ່ແມ່ນເປັນຂອງງ່າຍ. ຍ້ອນວ່າມີການທີ່ຈະປັບປຸງ ແລະ ປ່ຽນແປງໃຫ້ທັນກັບຄວາມຈະເລີນກ້າວໜ້ານັ້ນ ເປັນສິ່ງທີ່ຍາກລຳບາກຫຼາຍ. ທ່ານໝໍ ແລະ ພະຍາບານ ຊຶ່ງເປັນຄົນໜຸ່ມຄົນສາວຂອງລາວ ເປັນເໝືອນນັກຮົບທີ່ຕໍ່ຕ້ານການເຈັບປ່ວຍ ແລະ ພະຍາດຕ່າງໆ. ເປັນເວລາຫຼາຍຮ້ອຍປີມາແລ້ວ, ເຮົາລຶ້ງເຄີຍກັບເຄື່ອງມືແບບເກົ່າ. ເຄື່ອງມືເຫຼົ່ານີ້ລ້າສະໄໝເກີນໄປ ທີ່ຈະນຳເອົາມາໃຊ້ສ້າງສາປະເທດໃຫ້ທັນສະໄໝ. ຖ້າຈະໃຫ້ບ້ານເມືອງຂອງເຮົາຈະເລີນທັນຕາ, ກໍຈຳເປັນຕ້ອງມີຜູ້ຊຳນານຊ່ວຍສ້າງສາປະເທດເຮົາຫຼາຍດ້ານ ແລະ ຈະຕ້ອງເປັນສີມືຂອງຄົນລາວເຮົາເອງ. ເຮົາຕ້ອງການນາຍຊ່າງຄົນລາວ, ກະສິກອນລາວ, ຊ່າງສ້າງທາງລາວ, ນາຍຄູລາວ, ຊ່າງສ້ອມແປງລາວ, ນັກເຄມີລາວ, ນາງພະຍາບານລາວ ແລະ ຜູ້ປົກຄອງເປັນຄົນລາວ. ສະຖາບັນການສຶກສາວິຊາຄູດົງໂດກ ແລະ ໂຮງຮຽນອົບຮົມຄູທົ່ວປະເທດ ກຳລັງສ້າງນາຍຄູໜຸ່ມສາວຫຼາຍພັນ ເພື່ອແຜ່ຜາຍຄວາມຮູ້ໃຫ້ແກ່ລູກສິດປະຖົມມະສຶກສາ 180,000 ຄົນ ແລະ ຢ່າງໜ້ອຍມີຫ້ອງຮຽນທັງໝົດ 2,600 ຫ້ອງທົ່ວປະເທດ. ການໄດ້ຢູ່ກິນຮ່ວມກັນ ແລະ ຮຽນຮ່ວມກັນເຊັ່ນນີ້ ພາໃຫ້ໜຸ່ມສາວລາວມັກອາຊີບຄູ, ບໍ່ວ່າຈະຮຽນທີ່ວຽງຈັນ, ປາກເຊ. ຫຼວງພະບາງ ຫຼື ບ່ອນອື່ນ ໄດ້ມີສ່ວນຮ່ວມໃນການສ້າງສາປະເທດ. ສິ່ງນັ້ນແມ່ນການໃຫ້ຄວາມຮູ້ຄວາມສະຫຼາດແກ່ເດັກນ້ອຍລາວ. ໂຮງຮຽນມັດທະຍົມປະສົມຟ້າງຸ່ມແຫ່ງນີ້ ເປັນໂຮງຮຽນແຫ່ງໃໝ່ທີ່ຈະແອບຝຶກຜູ້ທີ່ຈະເປັນກຳລັງຂອງຊາດໃນອະນາຄົດ. ເປັນໂຮງຮຽນມັດທະຍົມແຫ່ງທຳອິດທີ່ສອນເປັນພາສາລາວແທ້. ທີ່ໂຮງຮຽນແຫ່ງນີ້ ເດັກນ້ອຍບໍ່ແມ່ນແຕ່ຈະຮຽນວິຊາແຕ່ຢ່າງດຽວ, ເຂົາເຈົ້າຕ້ອງຕຽມຕົວເພື່ອຮັບພາລະສຳຄັນໃນອະນາຄົດ ຕໍ່ອິດສະຫຼະພາບ ແລະ ເອກະລາດຂອງລາວ, ເຊິ່ງຈະຕ້ອງປັບປຸງໃຫ້ທັນກັບສັງຄົມ, ການປ່ຽນແປງທາງດ້ານວິທະຍາການ ແລະ ຮັກສາຄວາມເປັນລາວເອົາໄວ້ນຳ. ການສຶກສາຂັ້ນມັດທະຍົມກໍທະວີຈຳນວນ, ຈຶ່ງໄດ້ຂະຫຍາຍໂຮງຮຽນວິທະຍາໄລທີ່ວຽງຈັນ, ຫຼວງພະບາງ, ສະຫວັນນະເຂດ ແລະ ປາກເຊ. ມີໂຮງຮຽນມັດທະຍົມຫຼາຍແຫ່ງທາງພາກເໜືອ ທີ່ວັງວຽງ, ໄຊຍະບູລີ ແລະ ຊຳທອງ. ທາງພາກໃຕ້ມີທີ່ທ່າແຂກ ແລະ ແກ້ງກອກ. ນອກຈາກນັ້ນກໍຍັງມີທີ່ອັດຕະປື, ຈຳປາສັກ ແລະ ດອນໂຂງ. ໂຮງຮຽນລາດກໍມີລູກສິດເຖິງ 2,000 ຄົນ ແລະ ຂັ້ນສູງກວ່ານັ້ນມີຈຳນວນເຖິງ 10,000. ເຂົາເຈົ້າຍັງໜຸ່ມແຂງແຮງ ແລະ ຕັ້ງໃຈຢ່າງເຕັມທີ່ວ່າຈະສ້າງລາວໃຫ້ກ້າວໜ້າຂຶ້ນສູ່ຄວາມຍິ່ງໃຫຍ່ໃນອະນາຄົດ. ອາດເວົ້າໄດ້ວ່າ ພາລະສຳຄັນທີ່ສຸດຂອງລູກສິດເຫຼົ່ານີ້ ກໍແມ່ນພາລະຂອງພວກທີ່ກຳລັງຮຽນວິທີໃຊ້ເຄື່ອງມື ແລະ ເຄື່ອງຈັກ ທີ່ສຳລັບໃຊ້ຕັດ, ໃຊ້ຈອດ, ດັດ ແລະ ແຕ່ງເຫຼັກ ເພື່ອນຳເອົາມາສ້າງສາພາຍໃນເມືອງຂອງເຮົາ, ໃນປະເທດທີ່ຈະເລີນແລ້ວ ແລະ ໃນປະເທດທີ່ກຳລັງສ້າງສາ. ຜູ້ທີ່ມີຄວາມຮູ້ຄວາມສາມາດທາງເຄື່ອງຈັກ ຖືວ່າເປັນຫົວໃຈຂອງການພັດທະນາ. ເມືອງລາວກຳລັງປ່ຽນແປງໄປທຸກຢ່າງ. ອະດີດທີ່ກາຍໄປເປັນບົດຮຽນທີ່ດີ, ແຕ່ເຮົາຈະຢຸດຢັ້ງກັບບ່ອນບໍ່ໄດ້. ຄົນໜຸ່ມເຫຼົ່ານີ້ໄດ້ພົບພໍ້ແນວທາງໃໝ່, ເຂົາເຈົ້າຈະເປັນກຳລັງສຳຄັນຂອງເມືອງເຮົາໃນອະນາຄົດ. ເບິ່ງໄປທາງໃດ ກໍຈະເຫັນໄດ້ວ່າ ປະເທດຂອງເຮົາພວມຕື່ນຕົວໃນການພັດທະນາສັງຄົມ. ເມືອງລາວເຮົາ ຊຶ່ງແຕ່ກ່ອນຝາກຄວາມຫວັງໄວ້ກັບດິນຟ້າອາກາດ, ສຸດແຕ່ຈະບັນດານໃຫ້ແຫ້ງແລ້ງ ຫຼື ອຸດົມດ້ວຍຝົນ, ບັດນີ້ກຳລັງໄດ້ຮັບການປັບປຸງໃຫ້ເປັນໄປຕາມແນວທາງທີ່ເຮົາມັກ, ດ້ວຍຄວາມສາມາດທຸກຢ່າງທີ່ເຮົາມີ. ເຮົາຈະບໍ່ຍອມຢູ່ໃຕ້ໂຊກຊະຕາ ຊຶ່ງສຸດແຕ່ຈະເປັນໄປ. ເຮົາຈະບໍ່ຍອມທໍ້ຖອຍຕໍ່ພະລັງຂອງທຳມະຊາດ ຫຼື ຂອງມະນຸດທີ່ໂງ່ຈ້າກວ່າເຮົາ. ໃນເມືອງເຮົາມີອຸດົມຄະຕິໃໝ່ແລ້ວ. ເຮົາຈະບໍ່ຍອມໃຫ້ອະນາຄົດມີສະພາບເໝືອນກັບອະດີດ. ອະນາຄົດຈະຕ້ອງດີກວ່າເກົ່າ, ດັ່ງເຮົາຈະສ້າງດ້ວຍຕົວເຮົາເອງ. ອະນາຄົດຈະປ່ຽນແປງ ຖ້າເຮົາດຳເນີນສ້າງໂຮງຮຽນ ແລະ ອຸດໜູນໃຫ້ລູກຫຼານໄດ້ຮ່ຳຮຽນເລື້ອຍໄປ. ຖ້າເຮົາສາມາດປູກຝັງໄດ້ຫຼາຍ, ລ້ຽງລູກຫຼານໃຫ້ໃຫຍ່ຂຶ້ນໂດຍບໍ່ເຈັບບໍ່ໄຂ້, ອະນາຄົດຂອງເຮົາກໍຈະສົດໃສ. ຖ້າເຮົາສ້າງຖະໜົນຫົນທາງຜ່ານປ່າຜ່ານດອຍໄປໄດ້ທົ່ວປະເທດ, ອະນາຄົດຂອງເຮົາກໍຈະຍິ່ງດີກວ່າປັດຈຸບັນ. ອຸດົມຄະຕິຂອງເຮົານີ້ຈະບໍ່ມີຄວາມໝາຍຫຍັງໝົດ ຖ້າເຮົາຫາກບໍ່ຕ້ານທານພວກຈັກກະພັດນິຍົມທີ່ມາຈາກທາງເໜືອ. ເຮົາຕ້ອງການຢູ່ຢ່າງສະຫງົບກັບປະເທດເພື່ອນບ້ານ, ຮວມທັງປະເທດທີ່ກຳລັງລຸກລານເຮົານັ້ນນຳ. ເຮົາມີພະເຈົ້າມະຫາຊີວິດ. ເຮົາຝາກຈິດໃຈໄວ້ກັບພະພຸດທະສາສະໜາ. ເຮົາຢູ່ພາຍໃຕ້ທຸງລ້ານຊ້າງຮົ່ມຂາວຜືນດຽວ. ເຮົາໂຮມກັນເປັນປະເທດ, ມີອານາເຂດກວ້າງໃຫຍ່, ຜືນແຜ່ນດິນແທນ ເມືອງລາວຂອງເຮົາ.